ສະບາຍດີທຸກຄົນເນາະ, ຄລິບນີ້ກໍຊິມາປ່ຽນໜ້າຈໍ Oppo A15 ເນາະ. ຕົວນີ້ຄືຈໍແຕກເນາະ. ມາເລີ່ມແກະກັນເລີຍເນາະ, ມາເບິ່ງວິທີແກະເລີຍເນາະ. ວິທີແກະນີ້ກໍຄ້າຍໆກັນເບິດທຸກລຸ້ນເນາະ. ຕົວນີ້ແຫຼະ ມັນຊິໄດ້ແກະສອງເຕືອກເນາະ, ກໍຄືໃຫ້ເຮົາຫາຊ່ອງໂຫວ່ເນາະ, ຈິ້ມເຂົ້າໄປເນາະ. ຂໍ້ເສຍຂອງມັນກໍຄື ຖ້າເປັນສີຂາວເນາະ ມັນຈະລອກອອກເນາະ, ບາງໜ່ວຍກໍບໍ່ລອກ ບາງໜ່ວຍກໍລອກເນາະ, ອີງຕາມໄລຍະເວລາໃຊ້ງານເນາະ ວ່າມັນຈະລອກຫຼືບໍ່ລອກ. ແຕ່ວ່າຕົວນີ້ມັນໜ້າຈະບໍ່ແມ່ນເຄື່ອງເດີມເນາະ, ເປັນເຄື່ອງຣີໄຊເຄິນເນາະ. ເປັນເຄື່ອງຣີເຟີມາຕົວນີ້ເນາະ, ຈະບໍ່ລອກເນາະ. ນີ້ເນາະ ນີ້ເນາະ ບໍ່ແມ່ນເຄື່ອງເດີມເນາະ, ເບິ່ງຈາກສະຕິກເກີເນາະ, ສະຕິກເກີເປັນການປະກອບໃໝ່ຕົວນີ້ ບໍ່ເດີມແນ່ນອນເນາະ. ເອົາອອກມາແລ້ວວາງເລີຍເນາະ. ຫຼັງຈາກເຮົາຫັນອອກມາແລ້ວເນາະ, ເຮົາແກະອອກມາແລ້ວນີ້ ໃຫ້ຫັນນັອດທາງເທິງ ແລ້ວກະທາງລຸ່ມເນາະ ເພື່ອຊິເອົາແກນກາງນີ້ອອກໄດ້ເນາະ. ມາເລີ່ມກັນເລີຍເນາະ. ໃນຊ່ວງເຮົາຫັນນັອດນີ້ ເຮົາຊິໄດ້ຢຸດຄລິບໄວ້ກ່ອນເນາະ ເພື່ອບໍ່ໃຫ້ຄລິບມັນຍາວເນາະ. ດຽວຫັນແລ້ວຈັ່ງມາຕໍ່ອີກເນາະ. ຫຼັງຈາກເຮົາຫັນເສັດເປັນທີ່ຮຽບຮ້ອຍແລ້ວເນາະ, ໃຫ້ມາຖອດຕົວນີ້ເນາະ, ຖອດຊິມນີ້ອອກເນາະ, ຖອດຊິມນີ້ອອກແລ້ວ ຫຼັງຈາກນັ້ນໃຫ້ແກະເລີຍເນາະ, ແກະແກນກາງນີ້ອອກໄປເລີຍເນາະ. ຕົວນີ້ແຂງເປັນແຂງເລີຍ, ຫູດໆໄປເລີຍເນາະ. ແຂງເຕີບຢູ່ຕົວນີ້. ງັດແຮງໆ. ຕົວນີ້ຫາແນວງັດອອກແບບນີ້ເນາະ, ນີ້ເນາະ, ນີ້ ປຸ່ມຄຸເປັນຕຸຍເນາະ, ນີ້ເນາະ, ອອກມາແບບນີ້. ຫຼັງຈາກນັ້ນຖ້າເຮົາຊິປ່ຽນແບັດກໍໃຫ້ງັດແບັດນີ້ອອກເນາະ. ຖ້າວ່າເຮົາຊິປ່ຽນກົນສາກກໍແມ່ນລົງມາທາງລຸ່ມເນາະ, ແຕ່ວ່າໃນນີ້ເຮົາຊິປ່ຽນຈໍເນາະ. ເຮົາມາເລີ່ມກັນເລີຍເນາະ, ຕົວນີ້ງັດແບັດຂຶ້ນເນາະ. ຫຼັງຈາກນັ້ນແລ້ວໃຫ້ງັດຈໍນີ້ເນາະ, ສາຍແຜ່ຈໍນີ້ ແລ້ວກໍເອົາຈໍມາລອງເລີຍເນາະ, ຈໍມາລອງເລີຍ. ນີ້ເນາະ, ບີບໃສ່ຈັ່ງຊີ້ເນາະ, ຫຼັງຈາກນັ້ນບີບແບັດເຂົ້າເນາະ. ຕົວນີ້ເຮົາຊິລອງຈໍກ່ອນເນາະ. ນີ້ເນາະ, ຂຶ້ນເປັນທີ່ຮຽບຮ້ອຍເນາະ. ຫຼັງຈາກນັ້ນກໍລໍຈ້ຳເບິ່ງກ່ອນເນາະ. ເນາະ, ຫຼັງຈາກນັ້ນເຮົາລໍແລ້ວເປີດຂຶ້ນມາເນາະ, ເປີດຂຶ້ນມາແລ້ວກໍຈ້ຳເບິ່ງເນາະ, ຖ້າມັນໄດ້ປົກກະຕິແລ້ວກໍໄດ້ເນາະ. ໄດ້ປົກກະຕິເລີຍເນາະ, ເດີນເບິ່ງເນາະ. ຖ້າມັນໄດ້ແບບນີ້ໃຫ້ເຮົາງັດເລີຍເນາະ, ງັດແບບນີ້, ບໍ່ຕ້ອງໃຊ້ເວລາປິດເຄື່ອງຫຍຸ້ງຍາກເນາະ, ງັດເລີຍບັດນີ້, ງັດແບັດອອກເລີຍເນາະ. ຫຼັງຈາກເຮົາງັດແບັດອອກ ໃຫ້ມາງັດຈໍອອກນຳຫຼັງບາດນີ້ເນາະ, ດຶງຂຶ້ນມາແບບຊີ້ເນາະ. ຫຼັງຈາກນັ້ນໃຫ້ເອົາມືຊຸກເນາະ, ຊຸກແບບນີ້ເນາະ, ມັນຊິເດ້ງອອກມາແບບນີ້, ງັດຂຶ້ນແບບນີ້ເນາະ, ນີ້ເນາະ. ເນາະ. ຫຼັງຈາກນັ້ນໃຫ້ເຮົາອະນາໄມຂອບຕົວນີ້ເນາະ, ເກັບຂີ້ກາວເກົ່ານີ້ເນາະ. ແຕ່ວ່າໃນການອະນາໄມນີ້ ເຮົາຊິບໍ່ໄດ້ອະນາໄມໃຫ້ເບິ່ງເນາະ, ເຮົາຊິເຮັດຢູ່ນອກ ແລ້ວຈັ່ງຊິມາຕໍ່ຕອນປະກອບອີກເທື່ອໜຶ່ງເນາະ. ຫຼັງຈາກເຮົາອະນາໄມຂອບແລ້ວ ແລ້ວເອົາຈໍມາໃສ່ເລີຍເນາະ, ຈໍມາໃສ່ເລີຍ ຕົວນີ້ເນາະ. ໃສ່ແລ້ວກໍວາງໄປຕາມນີ້ເນາະ. ຕົວນີ້ບີບລົງເລີຍເນາະ ບີບລົງເລີຍ. ບີບລົງເລີຍເນາະ ຕົວນີ້ຕາມນີ້ເລີຍ ບີບລົງໃຫ້ມັນແໜ້ນເນາະ. ຫຼັງຈາກນັ້ນໃຫ້ເອົາແບັດຊຸບໃສ່ເນາະ ແບັດຊຸບໃສ່ ແລ້ວກໍນິນເປີດເບິ່ງເນາະ. ນີ້ເນາະ ໄດ້ປົກກະຕິ. ຫຼັງຈາກນັ້ນໃຫ້ຊຸບລຳໂພງໃສ່ເລີຍເນາະ ແລ້ວເອົາຝາມາປະກອບເລີຍບາດນີ້. ຕົວນີ້ປຸ່ມມັນອອກເນາະ ເອົາປຸ່ມມັນໃສ່ຄືນ. ເນາະ ຫຼັງຈາກນັ້ນໃຫ້ຊຸບໃສ່ເລີຍເນາະ. ໂອ້ ກຽມຊິເຫ່ຍ ຕ້ອງເອົາກາວມາຈຸໜ້ອຍໜຶ່ງເນາະ ກາວຈຸໃສ່ເນາະ. ຕົວນີ້ຄືກັນ. ເພື່ອໃຫ້ມັນຕິດໜ້ອຍໜຶ່ງເນາະ ເພື່ອບໍ່ໃຫ້ດຸມມັນເຫ່ຍເນາະ. ເອົາດຸມໃສ່ບາດນີ້ ເພາະໂທລະສັບມັນເກົ່າແລ້ວ ດຸມມັນຈະເຫ່ຍ. ນີ້ ນີ້ເນາະ ກໍຊິໄດ້ປະມານນີ້. ຕົວນີ້ຄືກັນ ນີ້ເນາະ. ຫຼັງຈາກນັ້ນໃຫ້ເອົາມາກວບໃສ່ເລີຍບາດນີ້ ນີ້ ກວບໃສ່ເລີຍແບບນີ້. ກວບໃສ່ເລີຍ. ຫຼັງຈາກນັ້ນລະກໍລອງເບິ່ງປຸ່ມເນາະ. ໂອເຄ ເພີ່ມສຽງ ລົດສຽງເນາະ ເລັ່ງເບິ່ງເນາະ ມັນໄດ້ປົກກະຕິແລ້ວ. ຫຼັງຈາກນັ້ນລະກໍໃຫ້ເອົາຕົວນີ້ມາໃສ່ເນາະ. ຕົວນີ້ມາໃສ່ແລ້ວກະຫັນເນາະ ຫັນນັອດລຽບຮ້ອຍເບິດເນາະ ລຽບຮ້ອຍເບິດ ແລ້ວກະຕິດຝາຫຼັງເນາະ. ແຕ່ວ່າໃນການຫັນເຮົາຊິບໍ່ໄດ້ຖ່າຍໃຫ້ເບິ່ງເນາະ ເຮົາຊິມາໃຫ້ເບິ່ງຂັ້ນຕອນຕໍ່ໄປເລີຍ. ຫຼັງຈາກເຮົາຫັນສຳເລັດເປັນທີ່ຮຽບຮ້ອຍແລ້ວເນາະ ຕໍ່ໄປແມ່ນມາຕິດຝາຫຼັງເລີຍເນາະ ຕິດຝາຫຼັງຕົວນີ້ເນາະ. ແຕ່ວ່າທາງໜ້າເຮົາຊິບໍ່ທັນຕິດເນາະ ຕິດທາງຫຼັງກ່ອນເນາະ. ເອົາມາທາກາວເລີຍເນາະ. ຕົວນີ້ບໍ່ຍາກເນາະ ເພາະວ່າເປັນເຄື່ອງຣີເຟີມາ ມັນຈະງ່າຍເນາະ ມັນຈະບໍ່ມີກາວຕິດຫຼາຍ. ບີບເຂົ້າໃຫ້ມັນແຈບເນາະ ຕົວນີ້ ທາໄປຕາມຂອບເລີຍ. ເນາະ ທາໄປເລື້ອຍໆ. ຫຼັງຈາກທາກາວສຳເລັດແລ້ວເນາະ ໃຫ້ມາເອົາຝາມັນມາປະກອບເລີຍເນາະ ເນາະ. ນີ້ເນາະ ບີບລົງແລ້ວກໍຖູໆໆກໍໄດ້ເນາະ ນີ້. ຫຼັງຈາກນັ້ນໃຫ້ໃສ່ຢາງຮັດກ່ອນເດີ ສ່ຢາງຮັດກ່ອນເນາະ. ຖືວ່າສຳເລັດໂຕນີ້. ຫຼັງຈາກນັ້ນໃຫ້ເອົາຊິມໃສ່ເລີຍເນາະ ນີ້ເນາະ ຊິມໃສ່ເລີຍເນາະ. ດຽວຖ້າກາວແຫ້ງ ດຽວຈະມາຕິດທາງໜ້າໃຫ້ເບິ່ງອີກເນາະ. ຫຼັງຈາກທາງຫຼັງແຫ້ງເປັນທີ່ລຽບຮ້ອຍແລ້ວເນາະ ເຮົາກໍມາຕິດທາງໜ້າເລີຍບາດນີ້ເນາະ. ເງີຍຂຶ້ນແບບນີ້ເນາະ ແລ້ວກໍເອົາວາງລົງແບບນີ້ເນາະ. ຫຼັງຈາກນັ້ນກໍເອົາກາວທາເລີຍເນາະ ກາວທາເລີຍໂຕນີ້. ທາບໍ່ໃຫ້ທາຫຼາຍເກີນໄປເນາະ ແລ້ວກໍບໍ່ໜ້ອຍເກີນໄປເນາະ ທາແບບພໍປະມານ ປະມານ ໄປເລື້ອຍໆເນາະ. ໂຕນີ້ຈະບໍ່ເຫັນຊັດປານໃດເນາະ ເພາະວ່າກ້ອງມັນໄກ. ເນາະ ທາໄປເລື້ອຍໆ. ຫຼັງຈາກເຮົາທາກາວເປັນທີ່ຮຽບຮ້ອຍແລ້ວເນາະ ແລ້ວກໍເອົາວາງລົງເລີຍເນາະ ວາງລົງເລີຍເນາະ. ເນາະ ຫຼັງຈາກນັ້ນກໍເອົາຢາງມາຮັດເລີຍເນາະ ຢາງມາຮັດ. ແບບນີ້ເນາະ ບໍ່ເຖິງຂັ້ນວ່າແຮງເນາະ. ນີ້ເນາະ ຖືວ່າສຳເລັດຮຽບຮ້ອຍເນາະ ມີທາກາວແຫ້ງທາງໜ້າ ແລ້ວກະຕິດກັນແຕກສົ່ງລູກຄ້າເລີຍເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນກັນເຂົ້າມາໄດ້ເນາະ. ຖ້າມີເຄື່ອງກໍຊິເຮັດໃຫ້ເບິ່ງເນາະ. ປະມານນີ້.